ປີ້ງໄກ່ລະສູ່ກັນກິນ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ເອົາ ໂດຍ ກະຕາຈຸ ເປັນຫຍັງ ຫົວຫຍັງ? ຂອບໃຈຫຼາຍໆ ທີ່ກະນ້ຳຕາຈຸ. ໂອເຄ ບາດນີ້ຊິແປກຢູ່ເດ້ເນາະ ນັບເງິນຈວດໆຢູ່. ສັ່ງໄມ້ບໍ່? ແມ່ນນັບເງິນສັ່ງໄມ້ໄປຈັກຕິ. ມີແຕ່ເຮົາຊິຝາກກັນນຳອ້າຍນີ້ແຫຼະ ໃຫ້ສັ່ງມາໄວ້ຖ້າ ຢ້ານວ່າເຮົາເມືອຊະດອກວ່າ. ໂດຍ ໂດຍ ໂດຍ. ເອົາ ບໍ່ແມ່ນວ່າຊັ້ນວ່າຊີ້ດອກ ພີ່ນ້ອງເອີຍ. ພໍດີມີລາງວັນມອບໃຫ້ທາງອ້າຍ. ລາງວັນ. ພໍດີມີທັງພໍ່ກັບແມ່ລາວຫັ້ນແຫຼະ ພໍ່ອຳພອນກັບແມ່ຕິກ. ພໍດີທັງພໍ່ກັບແມ່ລາວກະມີສິນນ້ຳໃຈໃຫ້ ບໍ່ກ່ຽວກັບຄ່າຊ່າງພີ່ນ້ອງເອີຍ. ອັນນີ້ຄືເປັນນ້ຳໃຈທັງພໍ່ກັບແມ່ລາວໃຫ້ອີກສ່ວນໜຶ່ງ ຄົນລະ 500,000 ກີບພີ່ນ້ອງເນາະ. ແຕ່ອ້າຍງາມງອນເມືອແລ້ວ ໂດຍ ມີແຕ່ວ່າທາງເຮົາຊິຝາກໃຫ້ນຳເຈົ້ານີ້ແຫຼະ ຄົນລະ 500,000 ໄດ້ເດີ. ເປັນສິນນ້ຳໃຈທາງພໍ່ກັບແມ່ລາວເດີ. ໂດຍ ເອົາ ໂດຍ ນັບເບິ່ງດູຫາ. ໂອ້ຍເນາະ ເອົາຄັກໆເດີເຮີ້ຍ. ເປັນຕາແຊບຕານົວຢູ່ບໍ່ເດ້ບາດນີ້. ໂອ້ຍ ອ້າຍ. ຮະ? ຮ້ອຍ ຮ້ອຍບໍ່? ຮ້ອຍ. ສະບາຍດີ. ສະບາຍດີລະ. ສະບາຍດີ. ເອົາ ກາບສະບາຍດີ ແລະ ສະຫວັດດີກັນຕອນຍາມແລງໆເດີພີ່ນ້ອງເດີ. ບາດນີ້ກ່ອນຊິອອກທາງບ່າວໂຕນກໍໄດ້ ທາງນ້ອງເພິ່ນກໍຄືເກົ່າເນາະ ຕຽມກັບເຂົ້າກັບນ້ຳໄວ້ສູ່ກັນກິນແລງແລ້ວ. ບາດນີ້ຊິຕຳໝາກຖົ່ວ ຕ້ອງ ຮະ? ອ້າຍກິນປົ່ນປາທູບໍ່? ກິນປົ່ນປາທູ. ກິນບໍ່? ປົ່ນໃສ່ນ້ຳໜ້ອຍໜຶ່ງແມ່ນບໍ່? ແມ່ນ. ໃຜຊິເຮັດ? ໂອ້ຍ ມັນຊິຕາຍ ຫຍັງເດ້ບາດ. ເປັນແນວໃດ? ໂອ້ຍ ຮະ? ໂກຍ ໂກຍຢູ່ ມັນເປັນແນວໃດບາດນີ້ເຮີ້ຍ? ເຄັມມາເລີຍຈົນຂົມ. ເຄັມຈົນຂົມ. ໂອ້ຍ ໂພດໂພດອກ ເປັນວ່າກໍໄດ້. ແປງຈັ່ງໃດເດ້? ຮະ? ແປງຈັ່ງໃດ? ເຕີມໃສ່ນ້ຳຕານ. ບໍ່ໄດ້ໃສ່ບໍ່ ໃສ່ນ້ຳຕານນະ? ບໍ່ໄດ້ໃສ່. ເອົາ ກໍໃສ່ໂລດແລ້ວ ມັນຈັ່ງແຊບຈັ່ງນົວ. ມັນຊິເປັນຫຍັງ? ໂອ້ຍ. ສົ້ມຢູ່ບໍ່? ມີສົ້ມໃສ່ຢູ່ບໍ່? ໝາກນາວ. ໝາກນາວ ໝາກຂາມກໍໄດ້ ຊິເປັນຫຍັງ? ຫວາ ທັງເກືອ ທັງປາແດກບໍ່ຊະ? ໃສ່ຫຼາຍມັນກໍເຄັມ ແມ່ເວົ້າຢູ່. ໃສ່ໝາກນາວເລີຍໄໝ? ມັນເອົາພໍດີ ພໍດີຫັ້ນແຫຼະເຮີ້ຍ. ໂອ້ຍ ເຮັດກິນຢູ່ຄູ່ມື້ກໍໄດ້. ໂອ້ຍ ຄັນກູເຮັດກິນຢາກູ ຮະ? ໃສ່ບໍ່ໄດ້. ມັນເປັນແນວໃດ? ມັນບໍ່ແຊບ. ມັນບໍ່ແຊບ. ເອົາເຖີ່ໜ້າ. ອາໂກ ຫວານຊິເຄັມໆ. ຫວານຊິເຄັມໆ. ໂອ້ຍ ຫົວສະດອກພີ່ນ້ອງເອີຍ. ຫວານຊິເຄັມ. ກິນບໍ່ໄດ້ເອີຍ ຕຳໃໝ່. ຮະ? ຕຳໃໝ່ ຕຳໃໝ່. ເອົາແລ້ວ ຊ່າງວ່າແທ້ບາດນີ້. ຂົມ. ຍົກເລີກບໍ່ໂຕນີ້? ຍົກເລີກນະ. ໄອ້ ຄືເວົ້າແນວນັ້ນນະ. ເຮັດໃໝ່ບໍ່? ເຮັດໃໝ່. ມັນບໍ່ແຊບບໍ່? ຖ້າ ໄປແຕ່ງງານໄປ. ບໍ່ເຮີ້ຍ ຖ້າສົມມຸດວ່າ ອັນ ໝາກຖົ່ວມີຈຳກັດເດ້ຊະ ແປວ່າຕຳແລ້ວມັນ ວ່າດອກວ່າບໍ່ແຊບ ມັນ ຈິມເລີຍເນາະ. ອັນສັງ ເຄັມເກືອ. ເຄັມເກືອ. ມັນບໍ່ໄດ້ໃຊ້ ເປັນນ້ຳປາກຕົວເອງນະ ມັນດັງ. ໂອ້ ໂອ້ ເບິ່ງ. ຍັງຂາດໝາກນາວ. ໃຜວ່າຂົມ ມັນເຄີຍຂົມ ຊັ້ນມັນຫວານອີກນີ້. ວ່າລະຊັ້ນຕາ ອ້າຍຊີມເບິ່ງໂລດ. ຮະ? ເຂົາບໍ່ເຊື່ອຄື ໃຫ້ອ້າຍຊີມເບິ່ງ. ບໍ່ໄດ້ຂົມເລີຍລູກເອີຍ. ສະບາຍດີ. ໂດຍ. ແມ່ນວ່າພໍກິນ ມັນຫວານພໍດີນະ. ຊ່າງວ່າ ອ້າວ ປຸ້ນ ປຸ້ນປາທູອີກ. ແມ່ແກງໜໍ່ໄມ້ແບບເຜັດ ກິນບໍ່ໄດ້. ແມ່ນຊັ້ນບໍ່? ອ້າວ ຕາຍເນາະ ຊ່າງວ່າແທ້ບາດນີ້. ມັນກໍໄປຕິດເຫຼົ້າຫຼາຍຢ່າງ ຢ່າຕິດ. ອັນນັ້ນຕະວັນຈາເນາະ ໃຫ້ກຳລັງ ເປັນອະໄລເຮີ້ຍ? ບໍ່ແອມເລີຍ. ຊີມດູ ອ້າຍຊີມດູ. ຕາຍຄັກບາດນີ້ ເປັນແນວໃດ ຄືຈັ່ງວ່າບໍ່ແຊບບໍ່ນົວແທ້ນີ້ ຄືຈັ່ງວ່າໃສ່ເບິດທຸກຢ່າງຢູ່. ມັນຫວານອ້າຍ ຫວານຊິຂົມໆ ຫວານຊິຂົມໆ ມັນບໍ່ໄດ້ຂົມ ມັນຫວານ. ອັນຂົມນີ້ມັນຂົມຍ້ອນຫຍັງ? ກໍບໍ່ຮູ້ຈັກເລີຍ. ເປັນແນວໃດ? ເບິ່ງ ບ່າວຕູນຊິລອງເບິ່ງ ມັນເປັນແນວໃດ ຄືວ່າຍາກແທ້. ໃສ່ຖົ່ວໃໝ່ ພໍຫຍັງ? ມັນກໍຊິເປັນຫຍັງ ມີແຕ່ເອົາໝາກນາວຈີກໜ້ອຍໜຶ່ງ ມັນຂາດສົ້ມນະ. ມີແຕ່ມັນວ່າຂົມ ມີແຕ່ມັນວ່າບໍ່ແຊບ. ມັນຂົມແບບໃດເນາະບາດນີ້? ຄືຂົມແຮງຄື ອັນປາກໂຕໄປກິນຫຍັງມາ? ຫື? ບໍ່ໄດ້ກິນ ບໍ່ໄດ້ຂົມ ໄດ້ເລີຍ. ບໍ່ໄດ້ກໍຊີມໃໝ່ ບໍ່ໄດ້ກໍຊີມ. ເນາະ ຍາກຫຍັງຕຳບັກຖົ່ວ. ພໍຍັງອະ? ຫຶ? ໃຫ້ວ່າມັນຈາງເດ້. ຈາງ ໂຕວ່າເຄັມບໍ່? ກໍບໍ່ຈັກເລີຍ ມີແຕ່ຂົມຢ່າງດຽວ. ມັນເປັນຫຍັງຄໍໃນປາກ? ໂຕເປັນຫຍັງ? ບໍ່ສຳບາຍບໍ່? ໄປຫາໝໍໄປ. ໄປຫາໝໍໄປ. ເອົາປາແດກໃສ່ໜ້ອຍໜຶ່ງ ປາແດກ ປາແດກໃສ່ໜ້ອຍໜຶ່ງ. ປາແດກກໍມັນມັນເລີຍ ໃສ່ນ້ຳປານີ້ນະ. ນ້ຳປາກໍໄດ້. ແອມຈະເລີຍຢູ່ນຳນ້ຳປາ ມັນກໍເຄັມໂພດ. ພໍ ພໍແລ້ວ ພໍແລ້ວ. ເອົາ ມາພໍດີແລ້ວ ບາດນີ້ທາງບ່າວຕູນກໍຊິໄດ້ເຊັກເບິ່ງໄມ້ເບິ່ງຕອກກ່ອນ ໃນສ່ວນທີ່ມັນມີຢູ່ ນະຕອນນີ້ ມັນໃຊ້ໄດ້ໃນສ່ວນໃດ ເອົາໄປຕື່ມກັນດູເດີ. ໄມ້ເສັ້ນນີ້ ທີ່ວ່າຍັງເຫຼືອຊຸດເຮັດເຮືອນເຮັດຊານນີ້ ເປັນປະເພດນີ້ ເບິ່ງດູ ມີຈັກເສັ້ນກຶ? ໜຶ່ງ ສອງ ສາມ ສາມເສັ້ນ. ສາມເສັ້ນ ສີ່ເສັ້ນບໍ່? ໃນສ່ວນໃດທີ່ໃຊ້ໄດ້ແລ້ວເອົາອອກໄປໃຫ້ເພິ່ນ. ໄດ້ເບິດຫັ້ນແຫຼະ ຄຳຊິເຮັດນັ້ນນະ ຖືວ່າລົດຄ່າໃຊ້ຈ່າຍລົງອີກ ເພີ່ມຕື່ມ ຮະ? ມື້ອື່ນແລ້ວເອົາລົງເດີ. ພວກອັນນີ້ແຫຼະ ພວກໄມ້ເສັ້ນໄມ້ຫຍັງຕ່າງໆ ເຕັມຢູ່ເທິງນີ້. ມີແຕ່ວ່າເອົາລົງໄວ້ໃຫ້ ຕຽມໄວ້ໃຫ້ອ້າຍຊ່າງເພິ່ນເຮັດເພິ່ນກົບໂລດ. ເພາະວ່າທາງອ້າຍຊ່າງລາວກໍລວບລວມແລ້ວລະພີ່ນ້ອງເອີຍ ໃນໄມ້ສ່ວນທີ່ເຫຼືອນີ້ ເອົາໄວ້ເຮັດ 5 ຄູນ 10 ບໍ່ ນູ່ນນີ້ນັ້ນໄດ້ເບິດພີ່ນ້ອງເນາະ. ເອົາເຮັດສູ່ກັນກິນຫັ້ນແຫຼະ ຊ່ວງແລງໆ ພີ່ນ້ອງເອີຍ. ມີໃຜອາບນ້ຳອາບໃນແດ່ມື້ນີ້? ຍັງຢູ່ບໍ່? ຄືອາບແລ້ວ ຮະ? ຊ່າງບໍ່ອາບນ້ຳ? ໃສອັນເພິ່ນໄປທາງໃດລະ? ບໍ່ ຢູ່ເທິງພຸ້ນ. ກະເປົາດ້ວຍແມ່. ຜັກກາດເດ້. ເອົາຜັກກາດມາກິນ ຢ້ານວ່າເພິ່ນຈະກິນກັບລາບກັບປົ່ນ. ມີຢູ່ບໍ່? ໄປເບິ່ງເບິ່ງດູຫັ້ນນາງ. ຍັງພໍໄດ້ຊິມໄດ້ກິນຢູ່ ໄປເບິ່ງເບິ່ງດູ. ມາພີ່ນ້ອງເອີຍ ຊ່ວງແລງໆ ພາບກໍຊິບໍ່ງາມແດ່ເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ. ອຶບ ໂອ້ ເປັນແຖວຄັກອີ່ຫຼີເນາະ. ເປັນແຖວຄັກອີ່ຫຼີນີ້ຫວາ. ໝາກແຕງລາວແຕກຄັກອີ່ຫຼີບາດນີ້. ເອົາໂລດນະ. ແລ້ວແຕ່ ໄປນີ້ຜັກກາດ ຫາທ່ອນເອົາໝ່ອງມັນຖີ່ໆນີ້. ຫາເອົາຕົ້ນໃຫຍ່ໆນັ້ນ ໄວ້ເພິ່ນກິນກັບຕຳໝາກຖົ່ວ ໄວ້ກິນກັບປົ່ນປາ. ບໍ່ໄດ້ຍາກດອກ ຖອນເອົາໄປກິນໂລດ ມັນເບິດເຮົາກໍປູກໃໝ່. ແມ່ຝົນຕົກເລີຍ. ນີ້ ໂຕໃດມັນໃຫຍ່ໆນີ້ ໝ່ອງຖີ່ໆນີ້ນະ ນີ້ ຖອນເອົາ ພໍໄດ້ກິນຫັ້ນແຫຼະ ວ່າຊັ້ນສາ. ອາກາດກິນກັບຝົນ. ຫື? ກິນກັບປົ່ນນັ້ນແຫຼະ ປົ່ນປາທູບໍ່ແມ່ນຕິ? ຄືວ່າຊິປົ່ນປາທູບໍ່ແມ່ນຕິ? ແມ່ນ. ນັ້ນແຫຼະ. ແມ່ນຫຍັງເດ້ບາດນີ້? ຜັກບົ້ງກໍ ຄຳວ່າຢາກຜັດນັ້ນຜັດນີ້ກໍເດັດໄດ້ໂລດນະ. ໂຕມັນໃຫຍ່ຫັ້ນແຫຼະ ໝ່ອງມັນຖີ່ຫັ້ນແຫຼະ ເດັດເອົາໂລດ ພໍໄດ້ກິນ ບໍ່ຍາກ. ພໍໄດ້ກິນຫັ້ນແຫຼະ ສ່ຳນັ້ນແຫຼະ. ມາ ພີ່ນ້ອງເອີຍ ປິດໄວ້ຈັບເຈືອ. ຜູ້ ທາງພຸ້ນອາບນ້ຳແລ້ວ ທາງພຸ້ນກໍໄດ້ ຕຽມອາບນ້ຳແລ້ວບໍ່? ນຶກວ່າອາບແລ້ວນະ. ເອົາ ລ້າງມືແລ້ວມາຫາເຮົາແດ່ເດີ ຈັກໜ້ອຍເດີ ມີວຽກຊິລົມນຳເດີ. ໂດຍ ໂດຍ ໂດຍ. ລ້າງໂລດຫຼາຍ. ເອົາ ຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີເນາະ. ຄືຍ່າງແລ້ວບໍ່ປານະ? ຍ່າງແລ້ວ. ນັ້ນແຫຼະ ເອົາໄວ້ ອັນນັ້ນໄວ້ປົ່ນສູ່ກັນກິນຫັ້ນແຫຼະ ເຂົ້າແລງເນາະ ຍາມແລງໆ. ພວດ ມັນຊິເປັນແນວນີ້ດອກ ຄຳຜູ້ບ່າວຂີ່ລົດຜ່ານນະ. ໂອ້ຍ ເມື່ອຍນຳເດ້ພີ່ນ້ອງເອີຍ. ເອົາ ພາກັນເຮັດກິນຊະເນາະ. ແຕ່ດຽວປະຕູນມາອັນນີ້ພີ່ກ່ອນ. ຫັ້ນ ວ່າລະກໍລືມແຫຼະ. ເກືອ ໂອ້ ອຸ່ນນີ້ເລີຍ ປີ້ງໄກ່ລະ ສູ່ກັນກິນ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ ເອົາ ໂດຍ ກັບຕາຈຸ ເປັນຫຍັງ ຫົວຫຍັງ? ຂອບໃຈຫຼາຍໆ ທີ່ຂະໜົມຕາຈຸ. ໂອ້ ເອົາເນາະ ມາ ບາດນີ້ພີ່ນ້ອງເອີຍ ພໍດີກ່ອນອອກພີ່ນ້ອງເອີຍ ຊ່ວງແລງໆ ທາງບໍ່ຕູນກໍໄດ້ ພໍດີ ຫຼັງຈາກເພິ່ນພັກກົບພັກຫຍັງແລ້ວກະ ນີ້ແຫຼະ ຊິມານັ່ງລົມນຳເພິ່ນນີ້ແຫຼະ. ມັນຢາກມືດໆແດ່ໜ້ອຍໜຶ່ງ ພາບບັນຍາກາດກະພີ້ແຫຼະ ຊິແຈ້ງໆແດ່ບາດນີ້. ເກີຍ ນັ້ນແຫຼະອ້າຍເອີຍ. ຮະ ທີ່ບໍ່? ໂອ້ ນັ່ງຫັ້ນແຫຼະ ພໍໄດ້ສຽນຕຳ ສຽນຕຳກົ້ນລາວນີ້. ພໍໄດ້ເພິ່ນດຶງກັນແດ່ຍາມກາງຄືນນັ້ນນະ. ໂດຍ ໂດຍ ພໍແຮງຢູ່ດອກເພິ່ນ. ນັ້ນແຫຼະອ້າຍເອີຍ ພວກໄມ້ຕອກກອກຕາກັນໃນສ່ວນທີ່ມັນຍັງມີຢູ່ຕາລ່າງເຮືອນກະເອົາອອກມາໃຊ້ໂລດ. ໂຕນັ້ນມັນມີໜ້າ 10 ນຳແດ່. ໂດຍ ໜ້າ 10 ໜ້າ 12 ແມ່ນ 5 ແມັດເດ້. ຕັດເອົາຕໍ່ໃສ່ ເຮັດຂາວບໍ່ ເຮັດບໍ່ ເຮັດຍົວບໍ່ ຊິເຮັດສີຍົວ ຫຼືເຮັດຫຍັງກໍໄດ້ເບິດ. ແມ່ນ ໄດ້ເບິດ ໄດ້ເບິດເນາະ. ໃຊ້ໂລດແລ້ວ ຊິເປັນຫຍັງ ໃຫ້ມັນເປັນປະໂຫຍດແຫຼະ. ປະໄວ້ກໍບໍ່ໄດ້ຄ່ອຍນັ້ນ. ຮະ ຄັກບໍ່? ບັດຄົບແລ້ວເຫຼື້ອມມາມາບຕິ. ເອົາ ເຮົາຍ່າງໄປຍ່າງມານີ້ ເຫຼື້ອມມັນເງົາຄ້າຍໆໄມ້ບົກເລີຍ. ແຕ່ວ່າຊ່າງຢ່າງດຽວ ຮະ ແຕກໄປ. ເຮົາຕອກຕອນມັນແຫ້ງກໍແຕກ. ເຮົາຕອກຕອນດິບບໍ່ເປັນຫຍັງ ດິບໆ ດຽວຕອກ ໄມ້ເນື້ອໂລ່ງເນາະ. ແມ່ນ ໄມ້ມັນເປັນໄມ້ເນື້ອໂລ່ງເນາະ. ແມ່ນ ປົວະ ປົວະໂລດນະ. ຄັນມັນແຫ້ງແລ້ວ ເຮົາຕອກນີ້ແຂງເດ້ ແຂງແບບຄ້າຍໄມ້ບົກເດ້. ແຕ່ວ່າມັນແຫ້ງເດ້. ພໍຕອກປຶບ ຕະປູຈິກເຂົ້າໄປ ມັນຈະເຈາະແບບສີກໄປໂລດເດ້. ມັນລົງ. ແມ່ນ. ຫາກແຕ່ວ່າດິບບໍ່ເປັນຫຍັງ ເນາະ ແລ້ວກໍແລ້ວເລີຍ. ເພາະວ່າຂ້ອຍເຄີຍເລື່ອຍຖຽງນາຂ້ອຍ. ໄດ້ລອງແລ້ວຕົວນັ້ນ. ເຫັນແລ້ວ. ນີ້ເນາະ. ໄມ້ບົກເຂົາຊິປ່ຽນໃຫ້ບໍ່ ໄມ້ບົກ? ແມ່ນ ເຮົາບອກເພິ່ນນັ້ນແຫຼະວ່າປ່ຽນໃຫ້ເດີວ່າ. ທັງ ບໍ່ເອົາຫຍັງມາໃຫ້. ທັງເບິດຈັກໂຕ? ຂາວນີ້ ແມ່ນບໍ່? ເບິ່ງວ່າຄືເບິ່ງນີ້ໜຶ່ງ ຄືບໍ່ແມ່ນ ມັນບໍ່ເຫັນ. ໃສ? ມັນຈະຖືອອກບໍ່? ເສັ້ນນັ້ນບໍ່? ຄືແນ່ ຮູ້ແລ້ວ ຮູ້ແລ້ວ. ແຕ່ວ່າເບິ່ງເນື້ອມັນຈະຄືແບບ ຈະຄືຊິເປັນໄມ້ເນື້ອຜຸນະ. ເບິ່ງດູ ດຽວຊິໄດ້ບອກເພິ່ນເລີຍ. ຄູນ 10 ເນາະ. ກໍໄມ້ບົກຕ້ອງຊິກ້ຽງນະ ແຕ່ວ່າມັນເປັນ ເບິ່ງດູ ເປັນໄມ້ພອກເລີຍ. ເປັນໄມ້ພອກບໍ່? ຍັນເປືອກມັນນະ ຍັນອັນນະ ເປັນຫຍັງນະ ເຂົາເອີ້ນໝອກມັນນະ. ກໍບໍ່ໄດ້ໜັກ. ແມ່ນ ໄມ້ພອກ. ໄມ້ພອກເນາະ. ເພາະວ່າໄມ້ບົກມັນຊິບໍ່ເປັນຂຸນ. ໄມ້ພອກນີ້ເປືອກນີ້ແຫຼະ ໝອກມັນ. ໄດ້ບໍ່? ໄດ້ແລ້ວໄມ້ພອກ. ເປືອກມັນນະ. ມັນຄືໂຄ້ງເດ້ ເຮັດຕົວໄດ້ຕົວນີ້ໂຄ້ງ ເຮັດຕົງຍາມມັນ. ໄມ້ຕົງເອົາ. ຕົງມັນດຶງເອົານະ. ດຶງເອົາ. ມີແຕ່ສີ່ໂຕ. ສີ່ໂຕ ບອກເພິ່ນຢູ່ ເພິ່ນວ່າໂອເຄວ່າຊັ້ນ ຊິໄດ້ມາພ້ອມເສົາຫັ້ນແຫຼະ. ຄຳວ່າເພິ່ນນັ້ນຫາມາປ່ຽນກໍໄດ້ ພ້ອມເສົາ. ເຮົາກໍກົບໄມ້ຖ້າ. ໂດຍ. ມີເວລາ. ມີແຕ່ປ່ຽນນີ້ແຫຼະ ເຮັດຖ້າ ລະຫວ່າງລໍເສົາມາຫັ້ນນະ. ນີ້ແຫຼະ ທາງບ່າວຕູນກໍໄດ້ຈັດແຈງໃຫ້ທາງອ້າຍລາວ ຢ້ານວ່າເສຍເວລາ ແລ້ວກໍເລີຍສັ່ງໄມ້ສັ່ງຕອກນີ້ແຫຼະມາໄວ້ໃຫ້ ໃຫ້ໄຄກວ່າຢູ່ຊື່ຫັ້ນນະ. ລາວພັດແຮ່ງເປັນຄົນບໍ່ມັກຢູ່ຊື່ໆຊ້ຳ. ຊິຄົນເຄີຍເຮັດວຽກວ່າຊັ້ນຊະ. ຄືກັນກັບບ່າວຕູນເດ້ພີ່ນ້ອງເອີຍ ຢູ່ເຮືອນຊື່ນີ້ແລ້ວໂລດແຫຼະ ຊິໄປຢູ່ອັນຄ່ຳນະ. ມີກໍລະນີໃດ? ຮະ? ກໍລະນີເມື່ອຍແຮງແລ້ວ ບໍ່ເຮັດຫຍັງເລີຍໃດ. ບໍ່ ເຮັດຫຍັງກໍບໍ່ເຮັດ ນອນ. ຢ່າ ຢ່າມັນຕົວນັ້ນນະ. ແມ່ນ ມັນເມື່ອຍເດ້ຊັ້ນເນາະ. ມັນພັກ ມັນຕ້ອງການຄວາມພັກຕົວ. ຍາມປົກກະຕິນີ້ເຮັດແລ້ວມັນຢູ່ຊື່ບໍ່ໄດ້. ມາພີ່ນ້ອງເອີຍ ພໍດີທັງ ມາພີ້ກໍໄດ້ເອີຍ. ນັ່ງ ອຶບ ນັ້ນແຫຼະ ໂອເຄ ເອົາແບບນີ້ແຫຼະພີ່ນ້ອງເອີຍ ບັນຍາກາດຊ່ວງແລງໆເນາະ ມັນກະຊິບໍ່ແຈ້ງບໍ່ຮຸ່ງແດ່ແຫຼະເນາະ ຂໍໂທດຂໍອະໄພນຳຫຼາຍໆ. ສຽງຕູ້ສຽງລຳສຽງເພງກໍມາບາດນີ້ ໂອ້ຍ ເປັນຕາມ່ວນເນາະ. ບັນຍາກາດຍາມມື້ແລງ ບັດໂຕນີ້ອ້າຍ ມັນຊິບໍ່ລົງບໍ່ເນາະ. ຊູດປີກກ່ອນພີ່ນ້ອງເອີຍ ເນາະ ໂອເຄ ອຶບ ວ່າແຕ່ວ່າໃຫ້ສ່ຽນຕຳດາກອ້າຍຊ່າງ ຊິຕຳດາກເຈົ້າຂອງແລ້ວນີ້ເນາະ. ເວົ້າຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຂັດເວລາອາບນ້ຳເດ້ນີ້ເນາະ. ຍັງ. ຮະ? ຍັງ. ບໍ່ ລ້າງມືຊື່ບໍ່ມື້ກີ້ນີ້? ລ້າງມື. ມື້ນີ້ບໍ່ໜາວ ບໍ່ໜາວ. ໄຄຢູ່ຊັ້ນເນາະ ເພາະວ່າຂັດເວລາໄດ້ຊິອາບນ້ຳກ່ອນ. ມາປານນີ້ແລ້ວໄປເລີຍ. ສະບາຍດີເດີພີ່ນ້ອງ ສະບາຍດີອີກຮອບໜຶ່ງ. ມາມື້ນີ້ໄປເລີຍບໍ່? ມາປານນີ້ແລ້ວໄປເລີຍຊະ. ເອົາ ບໍ່ຫຼາຍໃຫຍ່ຫ້າງພີ່ນ້ອງເອີຍ ທັງບໍ່ຕົ້ນກະຖົງກະຕ້ຽວລຳນີ້ກະປ້າດ ບໍ່ໄດ້ຊັກດົນເຕີບແລ້ວເດ້ນີ້ ທັງ ຕ້ອງໄປວຽກນະ. ໂອ້ຍ ຊິວ່າຈັ່ງໃດ. ພໍ່ໃຫຍ່ຂາຍເລກບໍ່ນະ? ຂາຍເລກ. ຄິວເທົ່ານັ້ນ. ໂອ້ຍ ບໍ່ແລ້ວນະ ເອົາແມ່ຜູ້ດຽວບໍ່ແລ້ວກໍໄລ່ຍັງມື້ນີ້ນະ? ໄດ້ຕົວໃດແດ່ມື້ນີ້ນະ? ແມວກັບໄກ່. ແມວກັບໄກ່. ເຄ ບາດນີ້ຊິແປກຢູ່ເດ້ເນາະ ນັບເງິນຈວດໆຢູ່. ສັ່ງໄມ້ບໍ່? ວ່ານັບເງິນສັ່ງໄມ້ໄປຈັກຕິ. ມີແຕ່ເຮົາຊິຝາກກັນນຳອ້າຍນີ້ແຫຼະ ໃຫ້ສັ່ງມາໄວ້ຖ້າ ຢ້ານວ່າເຮົາເມືອຊະດອກວ່າ. ໂດຍ ໂດຍ ໂດຍ. ເອົາ ບໍ່ແມ່ນວ່າຊັ້ນວ່າຊີ້ດອກ ພີ່ນ້ອງເອີຍ. ພໍດີມີລາງວັນມອບໃຫ້ທາງອ້າຍ. ລາງວັນ. ພໍດີມີທັງພໍ່ກັບແມ່ລາວຫັ້ນແຫຼະ ພໍ່ອຳພອນກັບແມ່ຕິກ. ພໍດີທັງພໍ່ກັບແມ່ລາວກະມີສິນນ້ຳໃຈໃຫ້ ບໍ່ກ່ຽວກັບຄ່າຊ່າງພີ່ນ້ອງເອີຍ. ອັນນີ້ຄືເປັນນ້ຳໃຈທັງພໍ່ກັບແມ່ລາວໃຫ້ອີກສ່ວນໜຶ່ງ ຄົນລະ 500,000 ກີບພີ່ນ້ອງເນາະ. ແຕ່ອ້າຍງາມງອນເມືອແລ້ວ ມີແຕ່ວ່າທາງເຮົາຊິຝາກໃຫ້ນຳເຈົ້ານີ້ແຫຼະ ຄົນລະ 500,000 ໄດ້ເດີ. ເປັນສິນນ້ຳໃຈທາງພໍ່ກັບແມ່ລາວເດີ. ເອົາ ໂດຍ ນັບເບິ່ງດູຫາ ແລງໆ ພີ່ນ້ອງເອີຍ ກໍຊິບໍ່ໜາວປານໃດມື້ນີ້ກໍໄດ້. ຄົບເນາະ. ໂດຍ ຄົບ. ໂອເຄ ອັນນີ້ເປັນລາງວັນເຮັດເຮືອນໃຫ້ແມ່ຕູ້ເດີ. ໂດຍ. ລາງວັນດີເດັ່ນພີ່ນ້ອງເອີຍ. ໂດຍ. ກໍພໍໄດ້ໃຊ້ໄດ້ສອຍນີ້ແຫຼະເນາະ ພໍໄດ້ຈຸນເຈືອໃນຄອບໃນຄົວ ທັງອ້າຍລາວກໍໄດ້ ທັງພໍ່ກັບແມ່ລາວກໍເລີຍ ເອົ້າ ບໍ່ຕູນເດ້ວ່າຊັ້ນ ໃຫ້ທາງອ້າຍຊ່າງລາວແດ່ ຄົນລະ 500,000 ວ່າຊັ້ນເນາະ. ກໍໄດ້ມອບໃຫ້ເປັນທີ່ຮຽບຮ້ອຍແລ້ວເນາະ. ເອົາ ກໍມີແຕ່ວ່າຢາກໃຫ້ທາງອ້າຍເດີ ຂອບບຸນຂອບຄຸນທາງພໍ່ກັບແມ່ລາວແດ່ເດີ ທີ່ມອບເງິນໃຫ້ສ່ວນນີ້ເນາະ ຂໍຜ່ານນີ້ລະ. ກ່ອນອື່ນກໍຂໍຂອບໃຈພໍ່ຫຍັງເກາະ ພໍ່ອຳພອນກັບແມ່ຕິກ ກັບແມ່ຕິກນີ້ເດີ ທີ່ ໂດຍ ມອບເງິນອັນນ່າ ເພີ່ມໃຫ້ຊ່າງຫັ້ນນະ. ໂດຍ. ຮູ້ສຶກວ່າດີໃຈ ບໍ່ຈັກແນວເວົ້າເນາະ ກໍຄິດວ່າຊິບໍ່ໄດ້ຫຍັງເນາະ ແຕ່ວ່າ ໂດຍ ມາໄດ້ດີໃຈເນາະ ຖືກຊ່ວງອັນນ່າ ໄປທ່ຽວບຸນພໍດີນະ ຈັງຫວະເນາະ. ຈັງຫວະພໍດີ. ໂດຍ. ກໍຂໍຂອບໃຈເນາະ ແລ້ວກໍຂໍອວຍໄຊອວຍພອນໃຫ້ພໍ່ກັບແມ່ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ຄວາມທຸກຢ່າໃຫ້ອັນນ່າ ຄວາມທຸກຢ່າໃຫ້ໄດ້ ອັນຄວາມໄຂ້ຢ່າໃຫ້ມີເດີ. ໂດຍ. ໄປທາງໃດກໍໃຫ້ເດີນທາງປອດໄພ ມີຄົນຮັກຄົນແພງ ແລ້ວກະມີຄວາມສຸກທຸກໆມື້. ໂດຍ. ກະທຳສິ່ງດີໆກັບຄົນອື່ນ ກໍໃຫ້ໄດ້ຮັບຜົນຕອບແທນຮ້ອຍເທົ່າພັນເທົ່າ. ໂດຍ ຂອບໃຈ. ສາທຸ. ດີໃຈກໍເວົ້າບໍ່ຖືກ. ຕື່ນເຕັ້ນບໍ່? ຕື່ນເຕັ້ນ. ເອົາ ກໍຖືວ່າໄດ້ມອບໝາຍໃຫ້ແລ້ວ ທາງບໍ່ຕູນກໍດີອົກດີໃຈນຳເນາະ. ນີ້ແຫຼະພີ່ນ້ອງເອີຍ ບໍ່ເວົ້າຫຼາຍ ທາງບໍ່ຕູນກໍມີແຕ່ວ່າ ເພິ່ນຊິເບິ່ງເອງດອກ ວ່າຊັ້ນຊະ. ໂດຍ ເລື່ອງເຮັດການເຮັດງານກໍໄດ້ ອ້າຍເອີຍ. ໂດຍ ກໍທັງຜູ້ໃຫຍ່ຜູ້ໃຈບຸນເພິ່ນກໍໄດ້ ກໍຄືຊີ້ແຫຼະ ເຮັດ ທາງອ້າຍລາວກໍຍອມຮັບ ພີ່ນ້ອງເອີຍ ກໍຖືວ່າບໍ່ໄດ້ຄິດເລັກຄິດນ້ອຍ ຊ່ອຍໄດ້ຊ່ອຍກັນໄປຫັ້ນນະ. ກໍບໍ່ໄດ້ວ່າຊິຄິດຈິດຄິດກີ້ເນາະ ກໍຍອມຮັບນ້ຳໃຈທາງທີມງານອ້າຍລາວຢູ່. ເລື່ອງການເລື່ອງງານກະຜົນງານອອກມາກະຄືພີ່ນ້ອງເຫັນນັ້ນແຫຼະ ຍອມຮັບເນາະ ເຮັດລາຍລະອຽດງາມ ພູມໃຈລະ ທາງບໍ່ຕູນກໍໄດ້ເນາະ. ທາງ FC ເພິ່ນກໍ ໂອ້ຍ ຊົມມາຫຼາຍ ເລື່ອງສີໄມ້ລາຍມືວ່າຊັ້ນຊະ. ໃຈ FC ເດ້. ໂດຍ ກໍຊົມຫຼາຍພີ່ນ້ອງເອີຍ ຄືທາງອ້າຍລາວຊິບໍ່ຮູ້ດອກ ບໍ່ໄດ້ເບິ່ງ ເພາະວ່າມັນບໍ່ມີສັນຍານກໍມັນນີ້. ແມ່ນ ແຕ່ວ່າເອົາໄປເບິ່ງນະຊິເຫັນໃນຄລິບ ຊື່ນຊົມພີ່ນ້ອງເອີຍ ທາງທີມງານອ້າຍບຸນມີ ອ້າຍອາດ ເພິ່ນມາເຮັດກັນ ອ້າຍງາມງອນເນາະ ແຕ່ວ່າເພິ່ນກໍກັບໄປແລ້ວ. ມີແຕ່ວ່າຈັ່ງໃດເຮົາຝາກນຳເດີ. ໂດຍ ໂດຍ. ໃຫ້ແບ່ງກັນຄົນລະ 500,000 ວ່າຊັ້ນຊະ. ຂອບໃຈນຳບ່າວງາມງອນເດີ. ໂດຍ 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 ໂດຍ. ເພິ່ນບໍ່ໄດ້ຢູ່ກໍໄດ້ຂອບໃຈແທນ. ໂດຍ ແລ້ວເພິ່ນກັບມື້ນັ້ນແຫຼະພີ່ນ້ອງເອີຍ ທີແລກບໍ່ຕູນກໍວ່າຊິໃຫ້ເພິ່ນ ແຕ່ວ່າເພິ່ນກັບກ່ອນກໍບໍ່ເປັນຫຍັງ ຝາກນຳອ້າຍລາວນີ້ແຫຼະ ໃຫ້ເພິ່ນໃຫ້ກັນເອງເນາະ. ໂດຍ. ເອົາ ທ້າຍໆຄລິບພີ່ນ້ອງເອີຍ ເພື່ອເປັນການບໍ່ເສຍເວລາ ຄ່ຳມືດແລ້ວ ທາງບໍ່ຕູນກໍຊິໄດ້ອອກກ່ອນບາດນີ້ ດຽວມັນຊິມືດຊິຄ່ຳເນາະ ທາງອ້າຍກໍຊິໄດ້ອາບນ້ຳອາບໃນ ກິນເຂົ້າພັກຜ່ອນພີ່ນ້ອງ. ເອົາ ກ່ອນອື່ນກໍທາງບໍ່ຕູນເນາະ ໃນນາມຕົວແທນເປັນສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານ ສຳລັບເນາະ ເງິນ 500,000 ນີ້ ທາງບໍ່ຕູນກໍໄດ້ມອບໝາຍໃຫ້ທາງອ້າຍເພິ່ນເປັນທີ່ຮຽບຮ້ອຍແລ້ວ. ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ອຳພອນກັບແມ່ຕິກຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈ ທີ່ແບ່ງເງິນຈຳນວນນີ້ມາໃຫ້ທາງທີມງານອ້າຍຊ່າງເຮົາເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ພໍ່ກັບແມ່ເດີ. ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ພ້ອມຄອບພ້ອມຄົວ ແລະ ສາທຸເດີເນາະ. ເອົາ ຈັ່ງໃດກໍດີໃຈນຳເດີ ເດີ. ໂດຍ ຂອບໃຈບ່າວຕູນເດີ. ໂດຍ ໂດຍ ໄປພີ່ນ້ອງເອີຍ ທາງບ່າວຕູນກໍຂາດບໍ່ໄດ້ຄື FC ເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຜັກດັນທາງບ່າວຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບຄຸນຂອບຄຸນຫຼາຍໆເນາະ. ຢູ່ດີມີແຮງ. ສຳລັບຄລິບນີ້ ບ່າວຕູນ ອ້າຍບຸນມີ ອ້າຍອາດເນາະ ຂໍຕົວຈົບຄລິບ ປິດຄລິບລົງພຽງສ່ຳນີ້ກ່ອນ. ເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ. ໄປ.